ເມືອງປະທຸມພອນຈັດພິທີສອບເສັງນັກຮຽນເກັ່ງປະຈຳສົກຮຽນ 2025-2026. ໃນວັນທີ 12 ກຸມພາ 2026 ເມືອງປະທຸມພອນໄດ້ຈັດພິທີສອບເສັງນັກຮຽນເກັ່ງຊັ້ນ ປ.5 ມ.4 ແລະ ມ.7 ປະຈຳສົກຮຽນ 2025-2026 ຂຶ້ນຢ່າງເປັນທາງການ ທີ່ຫ້ອງປະຊຸມສະໂມສອນຫ້ອງການສຶກສາທິການ ແລະ ກິລາເມືອງ. ພິທີດັ່ງກ່າວໃຫ້ກຽດເຂົ້າຮ່ວມເປັນປະທານໂດຍທ່ານ ກິ່ງແກ້ວ ນາວະພົມ ປະທານຄະນະກຳມະການປົກຄອງເມືອງ, ທ່ານ ວຽງນະຄອນ ບົວລະພັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງຈຳປາສັກ, ທ່ານນາງ ພະນົມພອນ ທອນມະນີວົງ ຮັກສາການຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ພ້ອມດ້ວຍບັນດາຄູອາຈານ, ມີຄະນະກຳມະການສອບເສັງ ແລະ ນັກຮຽນຜູ້ເຂົ້າສອບ ທີ່ເປັນຕົວແທນຈາກໂຮງຮຽນຕ່າງໆ ເຂົ້າຮ່ວມຢ່າງພ້ອມພຽງ. ໃນໂອກາດນີ້ ທ່ານ ຫົງຄຳ ຄຳສິງສະຫວັດ ຫົວໜ້າໜ່ວຍການສຶກສາກ່ອນໄວຮຽນ ສາມັນສຶກສາ ແລະ ວິທະຍາສາດ ຫ້ອງການສຶກສາທິການ ແລະ ກິລາເມືອງ ໄດ້ຂຶ້ນຜ່ານບົດລາຍງານກ່ຽວກັບການກະກຽມຄວາມພ້ອມໃນການຈັດການສອບເສັງ, ໂດຍເນັ້ນໃຫ້ເຫັນການດຳເນີນງານຢ່າງຮັດກຸມ, ໂປ່ງໃສ ແລະ ຖືກຕ້ອງຕາມລະບຽບການ. ຈາກນັ້ນ ປະທານກໍມີຄຳເຫັນໂອ້ລົມແນະນຳແກ່ນັກຮຽນ ແລະ ຄະນະກຳມະການສອບເສັງ, ໂດຍເນັ້ນໃຫ້ປະຕິບັດຕາມລະບຽບການສອບເສັງຢ່າງເຂັ້ມງວດ, ໃຊ້ເວລາໃຫ້ຄຸ້ມຄ່າ, ມີສະຕິ ແລະ ຕັ້ງໃຈໃນການເຮັດຂໍ້ສອບໃຫ້ເຕັມຄວາມສາມາດ, ພ້ອມທັງໃຫ້ກວດຄືນຄຳຕອບກ່ອນສົ່ງເພື່ອຄວາມໝັ້ນໃຈ ແລະ ຄວາມຖືກຕ້ອງ. ການສອບເສັງໃນຄັ້ງນີ້ຈັດຂຶ້ນສຳລັບນັກຮຽນຊັ້ນ ປ.5 ມ.4 ແລະ ມ.7 ເພື່ອເປັນການທົດສອບຄວາມຮູ້ຄວາມສາມາດ ແລະ ເປັນການຄັດເລືອກຕົວແທນຂອງເມືອງເຂົ້າຮ່ວມການສອບເສັງນັກຮຽນເກັ່ງຂັ້ນແຂວງຕໍ່ໄປ. ໃນຕອນທ້າຍ, ທ່ານປະທານກໍໄດ້ໃຫ້ກຽດຕັດຊອງບົດສອບ ເພື່ອເປີດການສອບເສັງຢ່າງເປັນທາງການ ທ່າມກາງບັນຍາກາດທີ່ເຄັ່ງຄັດ ແຕ່ເຕັມໄປດ້ວຍຄວາມຫວັງ ແລະ ກຳລັງໃຈ.